ອາຫານນະບໍ່? ມີແລ້ວ ນີ້ຈະມີ ກໍມີແຕ່ໝີ່ ມີແຕ່ໝີ່. ທາງບ່າວຈັນຂຶ້ນມາແລ້ວບໍ່? ຂຶ້ນແລ້ວ. ຄືວ່າເຫັນສວນກັບເພິ່ນຢູ່ກີ້ນີ້ ບ່າວຈັນກັບບ່າວເຜິ້ງບໍ່? ງາມພີ່ນ້ອງເອີຍ ພາບມຸມສູງ ປ້າ ລົດແລ່ນມາ. ຂອງຂ້ອຍກໍຊິເອົາຢູ່. ຮະ? ເຈົ້າວ່າຊິເປັນໃຜຜູ້ໂຊກດີເນາະ ຫຼືວ່າອາດຈະເປັນບ່າວໄລບໍ່ເນາະ ພີ່ນ້ອງເອີຍ. ເອົາ ຍອກແລ້ວເນາະ ໃຜຊິບໍ່ໃຫ້ຄວາມຫວັງຕົວເອງເນາະ. ຄົນເຮົາມັນຕ້ອງມີຄວາມຫວັງແດ່ນ້ອງຫຼັງ. ເຈົ້າບໍ່ມີບໍ່ເຈົ້າ? ເຈົ້າບໍ່ຄິດ. ຄົນເຮົາຕ້ອງມີຄວາມຫວັງພີ່ນ້ອງເອີຍ. ຫວັງຫຍັງ ບໍ່ໄດ້ສະໄພເຮົາຊະໜ້ອຍເນາະ. ອ້າວ ເພິ່ນທັນໄດ້ສະເຫຼີຍເດ້ ເຮົາຕ້ອງມີຄວາມຫວັງ. ເອົາເນາະພີ່ນ້ອງເອີຍ ກັບລົງມາຫາທາງນ້ອງລັງເພິ່ນອີກຄືເກົ່າເນາະພີ່ນ້ອງເອີຍ. ກຳລັງເຮັດຫຍັງເດ້ນີ້ເນາະ ຊ່າງເມືອເບິດແລ້ວບໍ່? ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ສະບາຍດີ. ໄມກະຕາຍອີກແລ້ວພີ່ນ້ອງເອີຍ. ຕາຍຫຍັງ? ໄມ. ໄມ. ໄມຕາຍແລ້ວ. ໃຜໄປລ້ຽງງົວເຈົ້າມື້ນີ້? ທາງ. ຮະ? ທາງ. ທາງ. ນ້ອງ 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 ຫຼືອ້າຍ? ອ້າຍບໍ່? ໃຊ້ຊ່າງເພິ່ນເມືອແລ້ວບໍ່? ໄປ ຂຶ້ນເບິ່ງຢູ່ເທິງປະ ຂຶ້ນໄດ້ບໍ່? ຮະ? ເຮີ້ຍ ເພິ່ນປູແປ້ນນະຮະ ໄປ. ເພິ່ນປູແປ້ນໃຫ້ເດ້ ບັນໄດກໍມີອະໄລ. ຮະ? ຊ່າງເມືອຍາມໃດບໍ່ຮູ້. ຊ່າງເມືອຍາມໃດບໍ່ຮູ້. ລົດໃຜຫະ? ບໍ່ແມ່ນລົດຊ່າງບໍ່? ຂຶ້ນກ່ອນ. ໃຫ້ລາວຂຶ້ນກ່ອນບໍ່? ຢ້ານຫຍັງຂຶ້ນກະ ເພິ່ນຕອກຕະປູແລ້ວນີ້. ມາ ຂຶ້ນມາບັດນີ້. ວ່າລຸງເດ້ເນາະ ລຸງເອົາ ຄືມັນສູງເດ້ເນາະ. ສູງບໍ່? ບໍ່ໄດ້ຂະໜາດນີ້ເດ້. ໃຈສ່ຳກັນນັ້ນແຫຼະ. ບໍ່. ເຮືອນນ້ອງປັອບ ເຮືອນນ້ອງລ້ຽງແຮງສູງເດ້. ເປັນແນວໃດ? ຢ້ານ. ຢ້ານເລີຍ ແຕ່ວ່າຢູ່ ຫຍັບໄປອີກ. ໂອ້ຍ ຈະນັ້ນກະ ໂອ້ຍ ບໍ່ແລ້ວ ກໍບໍ່ໄປ. ບໍ່ໄປແລ້ວ. ຢ້ານຫຍັງ? ນີ້ເພິ່ນເຮັດຫ້າງໄວ້ໃຫ້ນັ່ງເດ້ນີ້. ນັ່ງຢູ່ບ່ອນນີ້. ເດີ ນັ່ງຢູ່ແຈນະ. ໂອ້ຍ. ມັນມີບ່ອນ ເຈົ້າບໍ່ຢ້ານກໍໄດ້ນະ ນີ້. ຖ້າຂ້ອຍອັນນັ້ນນະ ຂ້ອຍ ທ່ານໄດ້ເຄີຍຂຶ້ນມາຈັກເທື່ອບໍ່ນີ້? ບໍ່ເຄີຍ. ໂອ້ຍ ຢ້ານແດ່. ເວີຍ ຢ້ານອີ່ສັງ? ຢ້ານແຫຼະ ຂາຂ້ອຍຫັກ ບໍ່ມີໃຜຮັບໄດ້. ຂາຫັກບໍ່ມີໃຜຮັບ. ພາໄປຫາໝໍດອກ. ໄປຫາໝໍ ສອນເອົາໄດ້. ຕັດຂາຖິ້ມເລີຍ. ຕັດຂາຖິ້ມ. ໝໍເລີຍ. ມີ FC ເພິ່ນວ່າ ໂອ້ຍ ໄປເບິ່ງນ້ອງລັງແຫຼະ ມ່ວນ ເພິ່ນວ່າ. ເວົ້າອັດທະຍາໄສດີເນາະ ໜ້າຮັກ ເພິ່ນວ່າ. ທາງນ້ອງລັງແບບເວົ້າແບບຊື່ໆ ໃສໆ ດີຫັ້ນນະ ພີ່ນ້ອງເອີຍ. ເວົ້າແບບຕົງໄປຕົງມາເນາະ. ກິນເຂົ້າແລງແລ້ວບໍ່? ຍັງຢູ່. ໄດ້ຫຍັງກິນ? ຍັງບໍ່ທັນໄດ້ກິນເຂົ້າ. ຮະ? ຍັງບໍ່ທັນໄດ້ກິນເຂົ້າ. ວ່າມີອາຫານນະບໍ່? ມີແລ້ວ ນີ້ຈະມີ ກໍມີແຕ່ໝີ່. ມີແຕ່ໝີ່. ທາງບ່າວຈັນຂຶ້ນມາແລ້ວບໍ່? ຂຶ້ນແລ້ວ. ຄືວ່າເຫັນສວນກັບເພິ່ນຢູ່ກີ້ນີ້ ບ່າວຈັນກັບບ່າວເຜິ້ງບໍ່? ງາມພີ່ນ້ອງເອີຍ ພາບມຸມສູງ. ປ້າ ລົດແລ່ນມາ. ຂອງຂ້ອຍກໍຊິເອົາຢູ່. ຮະ? ເຈົ້າຊິເອົາຫ້ອງໃດເຈົ້າ? ນີ້ເພິ່ນຊິກັ້ນຢູ່ນີ້ນີ້ ເພິ່ນຊິກັ້ນຢູ່ຫັ້ນ. ເຈົ້າເອົາສົ້ນ ເອົາຫ້ອງນັ້ນບໍ່? ເປີດປະຕູໜ້າຕ່າງຄອຍເລີຍເນາະ. ຊິເບິ່ງຍາກ ເບິ່ງແຕ່ຫົວແຫຼະ. ເປີດປະຕູໜ້າຕ່າງຄອຍເລີຍພີ່ນ້ອງ. ໝ່ອງນີ້ອ້ອມມາເລີຍທາງນີ້ພີ່ນ້ອງເອີຍ ອ້ອມມາເລີຍ. ໃນນີ້ເປັນປະຕູໃຫຍ່ໝ່ອງນີ້ ປະຕູໃຫຍ່ເຂົ້ານີ້ ປະຕູໃຫຍ່ເຂົ້ານີ້. ໃນນີ້ກະເຮັດໃສ່ລູກເຕັງໝ່ອງນີ້ພີ່ນ້ອງເອີຍ ຊົງດຽວກັບເຮືອນນ້ອງປັອບພີ່ນ້ອງເອີຍ ຊົງດຽວກັບເຮືອນນ້ອງປັອບເລີຍ. ຂ້ອຍໄດ້ເງິນກໍພໍແລ້ວສຳລັບຂ້ອຍ. ບໍ່? ຊົງດຽວກັນພີ່ນ້ອງ. ມັນຄືອັນນັ້ນແຫຼະ. ມັນເປັນແນວໃດ? ໃຫຍ່ຕິເນາະ. ໃຫຍ່ບໍ່? ຂຶ້ນມາເທິງນີ້ໃຫຍ່ເນາະ. ດຽວເບິ່ງທາງລຸ່ມຄືຈັ່ງບໍ່ໃຫຍ່ພີ່ນ້ອງເອີຍ ແຕ່ວ່າເຮົາຂຶ້ນມາເທິງລະໃຫຍ່. ມຸມສູງພີ່ນ້ອງເອີຍ. ຄັ້ງແລກຂຶ້ນເນາະ. ຄັ້ງແລກບໍ່ຂຶ້ນມານີ້? ໂດຍ ຄັ້ງແລກ. ຈາກຂຶ້ນເຕີຍຊັ້ນນະ. ແຕ່ຫ້ອງຂ້ອຍກໍຢາກຈະເອົາມັນນ້ອຍໆ ກໍພໍແລ້ວ. ສ່ວນຕົວຂ້ອຍນະ. ຫ້ອງເຈົ້າຢາກໄດ້ນ້ອຍໆ. ກໍເບິດຫ້ອງນີ້ແຫຼະນີ້ ນີ້ກໍຫ້ອງໜຶ່ງ ທັງເບິດສອງຫ້ອງນະ. ນີ້ກໍເປັນຫ້ອງໂຖງເລີຍນີ້ ນອນຢູ່ນີ້ກໍໄດ້. ພໍ່ກັບແມ່ນອນຢູ່ນີ້ ເຈົ້າຫ້ອງໜຶ່ງຜູ້ດຽວເຈົ້າ. ຫຼືວ່າຫ້ອງນີ້ຊິເປັນຂອງໃຜກະ ຫຼືວ່າຫ້ອງພໍ່ກັບແມ່ບໍ່? ອ້າຍນອນຢູ່ນອກ ອ້າຍ. ບໍ່ຮູ້ນຳລາວແຫຼະ ແຕ່ລະອ້າຍ ຈັກອ້າຍນ້ອງສາວບໍ່ຈັກ. ເອົາ ຈະມີນ້ອງສາວອີກບໍ່ນີ້? ກໍມີຂ້ອຍເດ້ ບໍ່ອ້າຍຊິບໍ່ຂ້ອຍເດ້. ເອົາ ເຈົ້າຫ້ອງນີ້ເດ້. ຕ່າງກັນ ແຕ່ວ່າມັນໃກ້ໆກັນຢູ່. ເວລາເພິ່ນຢາກເຂົ້າຜູ້ສາວໄປ ເຮົາຈະໄດ້ຍິນເຂົາ. ເພິ່ນຊິເອົາຜູ້ສາວມາບໍ່? ເອົາຜູ້ສາວມາບໍ່ແຫຼະ. ເຄີຍເຫັນເພິ່ນເອົາຜູ້ສາວມາບໍ່? ສາວ ເວລາຜູ້ສາວນະ ເພິ່ນມີໂທລະສັບລະ ເພິ່ນມັກກະທັກເຮົາ. ຜູ້ສາວກຳທາງກໍຄືກັນ ຕອນນັ້ນເຮືອນເຮົາມັນທັນໄດ້ມ້າງ ເຂົາເວົ້າວ່າ ນີ້ແຫຼະເຮືອນທາງ ທາງກໍອາຍ. ບັດນີ້ມາພາຜູ້ສາວມາກໍບໍ່ອາຍບັດນີ້ເນາະ. ບໍ່ຕ້ອງພາກໍໄດ້. ເຈົ້າບໍ່ໃຫ້ມາບໍ່? ແຕ່ກີ້ຫັ້ນນະ ບໍ່ຕ້ອງພາກໍໄດ້. ເພາະເພິ່ນມັກນິໄສອັນນັ້ນນະ ແຕກຕ່າງກັນເດ້. ແຕ່ກີ້ ອ້າຍພາຜູ້ສາວມາແຕ່ຜູ້ສາວ ບໍ່ໄດ້ພາ ແຕ່ວ່າເພິ່ນໄປຫຼິ້ນນະ ແບບວ່າເປັນແຟນກັນບໍ່ຈັກ. ນີ້ແຫຼະ ອາຍບໍ່? ມາແລ້ວຢາກ ຄືຢາກອາຍບໍ່? ອາຍ ແຕ່ຂ້ອຍກໍເລີຍເລົ່າໄປທາງໄດ້ຍິນເພິ່ນວ່າ ບໍ່ຮູ້ຈັກ ຮູ້ຈັກ. ເຂົາວ່າບໍ່ຮູ້ແນວໃດ ເພິ່ນວ່າເປັນແຟນເຈົ້າເດ້. ໂອ້ ເພິ່ນທັກມາຫາເຈົ້າ. ກໍເປັນຕາກຽດແທ້. ແຕ່ກີ້ເຮືອນຫຼັງນ້ອຍໆຕິ ບັດນີ້ຫຼັງບັກໃຫຍ່ບັດນີ້. ມັນບໍ່ໃຫຍ່ ແຕ່ພວກນັ້ນແບບວ່າຊິຮັກກໍ ຂ້ອຍກໍບອກເລີຍ ບໍ່ຕ້ອງກໍໄດ້. ເພາະຂ້ອຍບໍ່ມັກນິໄສແຍ່ ຂ້ອຍມັກແບບດີທຸກຢ່າງຫັ້ນນະ. ໂດຍ. ເອື້ອຍບໍ່ຕ້ອງເວົ້າເກັ່ງກໍໄດ້ ເອື້ອຍ ເພາະຂ້ອຍຢາກໄດ້ແບບນີ້. ໂດຍ. ຢ້ານ ກາສັ່ນເລີຍ. ຕາຍ ບັດນີ້ ຢ້ານຫຍັງ? ເພິ່ນປູແປ້ນໃຫ້ບັກໃຫຍ່ນະ. ໂອ້ ນີ້ນະ. ຮະ? ເຫັນຄືເກົ່າຫັ້ນແຫຼະ. ນອກຈາກວ່າເຈົ້າບໍ່ໃຫ້ມາຫາ ຜູ້ຈັ່ງຊິບໍ່ມາ. ໃຜຊິບໍ່ໃຫ້ມາ? ເອົາ ໃຫ້ມາຕະຫຼອດແຫຼະ. ບໍ່ ອັນນັ້ນ ເຈົ້າໃຫ້ມາບໍ່? ໃຫ້ ແບບວ່າມາກິນແມງຢູ່ບ້ານຂ້ອຍນີ້. ບໍ່ ແບບວ່າອີ່ຫຍັງກໍໄດ້ ຫຼືວ່າກິນໝາກຂາມ ຫຼືວ່າໝາກຕອງ. ໃຊ້ໝາກຕອງ. ໂອ້ຍ ຄືວ່າກິນໝາກຕອງແທ້. ເອົາກະນັ້ນແຫຼະ ຈັກໜ້ອຍມັນກໍອອກອີກ. ໂດຍ. ດຽວນີ້ໝາກຂາມຍັງນ້ອຍໆ. ມື້ອື່ນມື້ຮືໜ້າຈະໄດ້ມຸງພີ່ນ້ອງເອີຍ ເຮືອນ ເພາະວ່າທາງຊ່າງເພິ່ນຊິມຸງກ່ອນ ຈັ່ງລົງມາເຮັດຂ້າງລ່າງພີ່ນ້ອງ ມັນຈັ່ງບໍ່ ຝົນຈັ່ງບໍ່ຕົກຮຳ. ເປັນຈັ່ງໃດ ເຫັນທາງທີມງານເຂົ້າມານີ້ເມື່ອຍບໍ່ນ້ອງລັງ ຫຼືວ່າມີຄວາມສຸກ? ດີເລີຍ. ດີບໍ່? ໂດຍ ຖ້າກໍແລ້ວເຮືອນນີ້ຢາກມາກິນເຂົ້າ. ຕາມຢາ. ນີ້ເລີຍ ມາເຖິງງານອ້າຍແລ້ວ. ຄັນສົມມຸດວ່າອັນແລ້ວເຮືອນເຈົ້າແຫຼະ ຊຸມລາວບ່າວມາຫຼິ້ນນີ້ ຕ້ອນຮັບຢູ່ບໍ່? ຕ້ອນຮັບ. ຕ້ອນຮັບເນາະ. ຢ່າບອກເດ້ ແລ້ວເຮືອນແບບຊິປະກາດຂາຍຄືອັນນັ້ນນະ. ໃຜ? ບໍ່ໄດ້ ໄດ້ເຫັນບໍ່ ສາວຫຍັງ ບໍ່ໄດ້ເບິ່ງຄລິບສາວບຸນ ພີ່ນ້ອງເອີຍ. ປະກາດຂາຍຫຍັງ? ປະກາດຂາຍເຮືອນ. ຫາທີ່ຢູ່ໄປຂາຍເຮືອນ. ໂອ້ຍ ຢ້ານວ່ານີ້ກໍບຸນແລ້ວ ຍັງມາຂາຍອີກ. ນັ້ນກໍເຮັດເອງແຫຼະ. ເພິ່ນວ່າມອບກຳມະສິດໃຫ້ເພິ່ນແລ້ວ ເພິ່ນຢາກເຮັດແນວໃດກໍເຮັດ ເພິ່ນວ່າເນາະ. ກໍຄືຄວາມໝາຍຜູ້ໃຫຍ່ເພິ່ນກໍຢາກເຮັດໃຫ້ເຮົາມີໝ່ອງພັກໝ່ອງເຊົາ ໝ່ອງຢູ່ສະດວກສະບາຍເນາະ. ບໍ່ແມ່ນວ່າຊິເອົາມາຂາຍ. ໂດຍ ຫຼືວ່າເຈົ້າຢາກກັບໄປຢູ່ຈຸດເດີມໆ ເຮືອນເຊ ເຮືອນຮ້າງໆ ບໍ່ ກະສຸດແລ້ວແຕ່ເພິ່ນເຮັດໃຫ້ແດ່ເດ້. ຕອນນັ້ນເຮືອນຂ້ອຍຍັງຮ້າງໆ ຂ້ອຍບໍ່ຄ່ອຍຢູ່ເຮືອນ. ເຈົ້າບໍ່ຄ່ອຍຢູ່ບໍ່? ມີໄປຫາລ້ຽງງົວ. ບໍ່ໄດ້ເບິ່ງ ບໍ່ໄດ້ພໍຂ້ອຍ. ໝູ່ມາຫຼິ້ນນຳກໍຊອບບໍ່ຢາກພາຂຶ້ນເຮືອນພຸ້ນແຫຼະເນາະ. ຢາກອາຍໝູ່ບໍ່? ຢາກອາຍໝູ່ ພີ່ນ້ອງ ເຂົ້າໃຈຢູ່. ບໍ່ໄລ່ຄືກັນ ພີ່ນ້ອງເອີຍ ແບບໝູ່ຄູ່ມາ ຄືຄູ່ມື້ນີ້ກໍຄືກັນ ພີ່ນ້ອງ ເພາະວ່າເຮືອນຊານເຮົາມັນແບບອີ່ຫຍັງມັນກໍບໍ່ພຽບພ້ອມຫັ້ນນະ ພີ່ນ້ອງເອີຍ. ເວົ້າງ່າຍໆ ກໍໂຕະຕັ່ງນັ່ງຢູ່ໃນເຮືອນໃນຊານກໍຍັງບໍ່ມີຫັ້ນນະ ພີ່ນ້ອງ. ໝູ່ຄູ່ມາກໍຍັງຄິດຢາກອາຍໝູ່ຢູ່ເດ້ ພີ່ນ້ອງເອີຍ. ທາງບໍ່ໄລ່ກໍໂຕະຕັ່ງນັ່ງກໍຍັງບໍ່ມີເດ້ ບໍ່ໄລ່ກໍ ພີ່ນ້ອງເອີຍ. ຖືວ່າບຸນແລ້ວໄດ້ເຮືອນຫຼັງນີ້. ໂດຍ ເຮົາກໍ ເຮົາຜູ້ໃຫຍ່ເພິ່ນເຮັດໃຫ້ ແລ້ວກໍເຮົາກໍຮັກສາເອົາໄວ້ບັດນີ້ເດີ. ຕົວໃດມັນພໍເກັບກວາດທຳຄວາມສະອາດ ເຮົາກໍຮັກສາເອົາບັດນີ້. ຂ້ອຍຈະບໍ່ໄດ້ເຮືອນຫຼັງໃຫຍ່ ແຕ່ວ່າຢູ່ບ້ານຂ້ອຍ ຂ້ອຍຕ້ອງຮັກຄວາມສະອາດ. ໂດຍ. ນັ້ນເຮືອນເຮົາຍັງນ້ອຍໆ. ຜູ້ໃດເຮັດຮົກເຮັດເປື້ອນຮ້າຍໂລດເດີບັດນີ້ເດີ. ກໍບໍ່ຮູ້ຄືກັນ ແຕ່ວ່າສຳລັບອ້າຍຂ້ອຍນີ້ ຕ້ອງມີແຕ່ສອງຄົນ. ຮ້າຍຄົນບໍ່ເປັນດອກ. ເຈົ້າກໍຮ້າຍຄົນເປັນຢູ່ບໍ່? ຂ້ອຍ ແມ່ນ ຮ້າຍເປັນຢູ່ບໍ່? ມັນເປັນ ແຕ່ເວລາເພິ່ນຢອກວ່ານັ້ນໆ ອັນນີ້ ກໍຮ້າຍເພິ່ນຢູ່ບໍ່? ຕ້ອງຮ້າຍ. ເຈົ້າກໍຮ້າຍເປັນຢູ່ບໍ່? ກໍບໍ່ໄດ້ຮ້າຍ ບໍ່ໄດ້ເວົ້າ. ບໍ່ຮ້າຍບໍ່ເວົ້າອີກເນາະ. ເພິ່ນວ່າເພິ່ນເຮັດຜິດອີ່ຫຍັງກໍບໍ່ຕ້ອງຕອບເພິ່ນກໍໄດ້. ໂດຍ. ໃຫ້ເພິ່ນຮູ້ເອງແຫຼະ. ໃຫ້ເພິ່ນຮູ້ເອງ. ໃຜຊິຮູ້ ເຈົ້າບໍ່ບອກ ເພິ່ນຊິຮູ້ວ່າຊະ. ຖ້າຊ່າງເພິ່ນແຫຼະ ເພິ່ນຮູ້ ເພິ່ນເຮັດເອງ ຕໍ່ໄປເພິ່ນກໍຊິເຂົ້າໃຈຢູ່. ໂດຍ. ຍົກໄປກໍບໍ່ເວົ້າດອກ. ນັ້ນບໍ່? ບໍ່ຢ້ານກໍໄດ້. ໂອ້ ແໜ້ນມາແໜ້ນ. ໂອ້ຍ ເມື່ອໃດເດ້ຊິຂຶ້ນເຮືອນໃໝ່? ມື້ວັນທີ 27 ຂຶ້ນເຮືອນນ້ອງປັອບ ໄປບໍ່? ເຮືອນນ້ອງປັອບ ໄປຢູ່ບໍ່? ໄປມີວຽກ. ຄັນມີວຽກກໍບໍ່ໄດ້ໄປເນາະ. ໂດຍ ບໍ່ໄດ້ໄປ. ຄັນບໍ່ມີກໍໄດ້ໄປເນາະ. ໂດຍ ເພິ່ນບໍ່ແມ່ນຄືເຮົາເດ້ ເພິ່ນກ້າໄປ ກ້າສະແດງ. ເຈົ້າກໍກ້າສະແດງແຫຼະ. ກ້າສະແດງຊື່ໆ ແຕ່ວ່າບໍ່ກ້າໄປເພິ່ນ. ຢາກໄປຢູ່ບໍ່? ໄປຢ້ຽມເຮືອນນ້ອງປັອບ ເຮືອນນ້ອງໃຈດີ ເຮືອນນ້ອງແຕງຈິງ ເຮືອນນ້ອງລ້ຽງ ຢາກໄປເບິ່ງຢູ່ບໍ່? ຢາກ ແຕ່ວ່າຄວາມຢ້ານຕົວເອງກໍຕ້ອງໄດ້. ຮະ? ຕົວເອງຫ້າມບໍ່ໄດ້ ເພາະຕົວເອງຢ້ານ. ຢ້ານ. ມັນບໍ່ແມ່ນ ກໍເລີຍບໍ່ກ້າໄປໃສເນາະ. ບໍ່ກ້າ. ຍັງບໍ່ກ້າໄປທາງໃດ ພີ່ນ້ອງເອີຍ ທາງນ້ອງເພິ່ນນະ. ຄືຮູ້ກັນແຫຼະ ມີແຕ່ໄປລ້ຽງງົວ ເບິດຫັ້ນກະ ອີຫຍັງ ມີແຕ່ໄປລ້ຽງງົວເບິດຫັ້ນກະ ຄ່ຳມາແລ້ວກະອາບນ້ຳນອນເນາະ. ບໍ່ໄດ້ໄປທ່ຽວໄປໃສ. ຢາກໄປຢູ່ ແຕ່ວ່າ ເຄີຍໄປຢູ່ບໍ່? ມີການມີງານ ມີບຸນມີສິນຢູ່ເຊໂປນນີ້ ເຄີຍໄປຢູ່ບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ຕະຫຼາດເຊໂປນກໍຍັງບໍ່ເຄີຍໄປ. ກໍໄປແຕ່ເທື່ອໜຶ່ງ. ໄປເທື່ອໜຶ່ງ. ເຂົາບໍ່ຢາກພາເຮົາໄປແລ້ວ. ເພິ່ນບໍ່ຢາກພາເຈົ້າໄປ. ໂດຍ ເຈົ້າໄປແລ້ວເຈົ້າຢ້ານບໍ່? ໄຫ້ບໍ່? ບໍ່ໄດ້ໄຫ້. ແຕ່ວ່າຢ້ານ. ບໍ່ໄດ້ເວົ້າ. ບໍ່ໄດ້ເວົ້າ. ໃຫ້ກິນ ເພິ່ນຖາມຫຍັງກໍບໍ່ໄດ້ເວົ້າ. ເພິ່ນໃຫ້ກິນຫຍັງກໍບໍ່ກ້າກິນ. ຢ້ານເດ້ພີ່ນ້ອງເອີຍ ບ່າວໄລກໍຄືກັນໄດ໋ ແຕ່ກີ້ໄປນຳແມ່ເນາະ ໄປຕະຫຼາດ ກໍເພິ່ນຖາມກິນອັນນີ້ບໍ່ ຢາກຢູ່ ຫາກບໍ່ກ້າເດ້. ແຕ່ກໍວ່າໃສ່ກ້ອຍແລ້ວ. ເອົ້າ ແຕ່ວ່າກໍຄືກັນ ຢາກຢູ່ ຫາກເຮົາບໍ່ກ້າເດ້. ກິນບໍ່ນີ້ຫຳ? ບໍ່ ເຮົາບໍ່ຢາກ ແກງຫົວຢ່າງດຽວ. ເປັນຢູ່ບໍ່? ບ່າວບຸນຄົງ ພີ່ນ້ອງເອີຍ. ອັນນັ້ນ ເຂົາບໍ່ເວົ້າແລ້ວບໍ່ປາກ ເຂົາວ່າຖາມເງິນເທົ່າໃດກໍມີແຕ່ຖາມເງິນ ວ່າມັນເສະນີ້ ເປັນຫຍັງບໍ່ຕ້ອງຢ້ານເຂົາ. ໃນບ້ານນີ້ເຂົາເວົ້າວ່າ ແຕ່ກ່ອນເຊົ້າມາແລ້ວ ເຈົ້າຢ້ານອັນນີ້ ເຈົ້າຊິໄດ້ບໍ່ຜົວ? ບໍ່ໄດ້ກໍຢ່າແຫຼະ ເຂົາເວົ້າ. ບໍ່ໄດ້ກໍບໍ່ເອົາເນາະ. ນະ ເຂົາມັກເຮົາ ເຂົາມັກໃນສິ່ງທີ່ເຮົາເປັນແຫຼະ. ເຂົາບໍ່ມັກກໍຢ່າ. ແມ່ນຄວາມເຈົ້າ. ເຮົາຊິເປັນອີ່ຫຍັງ ຫຼືວ່າເຮົາຊິ ມາແຕ່ໃສບ່າວບຸນຄົງ? ມາແຕ່ຊາຍແດນ. ຊື້ລົດບໍ່? ໃຜເປັນຜູ້ໂຊກດີນະ? ບໍ່ແມ່ນນ້ອງລັງບໍ່ ຈະເປັນຜູ້ໂຊກດີນີ້ເນາະ? ເຈົ້າໄດ້ເບິ່ງຄລິບເພິ່ນຢູ່ບໍ່? ເບິ່ງ. ລາວວ່າລຸ້ນຜູ້ໂຊກດີຫັ້ນແຫຼະ. ລຸ້ນໄປຊື່ໆ ບໍ່ໄດ້ຖາມ ບໍ່ໄດ້ບອກຊື່. ລຸ້ນໄປຊື່ໆ ບໍ່ໄດ້ບອກຊື່. ໃຜຊິຮູ້ວ່າເປັນຜູ້ໃດ? ເບິ່ງແດ່ ລາວວ່າເຮັດໃຫ້ລຸ້ນກະລອກກະເດຍ ລາວວ່າລຸ້ນກໍລຸ້ນໄປຊື່ໆ ລາວວ່າ ບໍ່ໄດ້ ບໍ່ບອກຊື່ບອກສຽງ ໃຜຊິຮູ້ ລາວວ່າ. ເຈົ້າຕ້ອງບອກວ່າເປັນຜູ້ຍິງຫຼືຜູ້ຊາຍແມ່ ເນາະ. ເອົ້າ ບໍ່ໄດ້ບອກວ່າຜູ້ຍິງຜູ້ຊາຍ. ບອກແຄ່ວ່າເປັນຜູ້ຍິງຜູ້ຊາຍຫັ້ນນະ. ໄປມອບແລ້ວບໍ່? ຍັງ ຍັງ ຍັງ. ຍັງບໍ່? ໂອ້ຍ ພໍຊິບອກຄ່າວໆໄດ້ບໍ່ ເປັນຜູ້ຍິງຫຼືຜູ້ຊາຍ? ຮະ? ສາມມື້ພຸ້ນແຫຼະ. ຢູ່ບ້ານໃດ? ສາມມື້ພຸ້ນ. ລາວຖາມວ່າຢູ່ບ້ານໃດລາວວ່າ. ເອົ້າ ຖາມບ້ານ. ໄປ ໃສ່ລົງລຸ່ມພຸ້ນໄປ. ອຶບ ໄປ ລົງດີໆເດີ. ແຂ້ວເຫ່ຍເດ້. ໂອ້ ແຂ້ວເຫ່ຍ. ຮຶບ ອຶບ. ອຶບ ເອົາ ສະບາຍດີເດີ ບ່າວບຸນຄົງເດີ. ພີ່ນ້ອງລັງ ມາຖາມໃຫ້ຮູ້ເລີຍນີ້ ເຈົ້າແຈ້ງຂ່າວດີໃນນີ້ບໍ່ໄດ້ເດ້ ບໍ່ຊິ ເຮົາດຸ້ນຂີ້ແຕກຂີ້ແຕນຢູ່ນີ້. ແດງຂີ້ຝຸ່ນມາພີ້. ສະບາຍດີເດີ. ໂດຍ ສະບາຍດີ ສະບາຍດີເນາະ. ໂດຍ ລາວວ່າລຸ້ນກໍລຸ້ນຊື່ໆ ບໍ່ບອກຊື່ ລາວວ່າ ມັນກໍບໍ່ລຸ້ນແລ້ວບໍ່ ຄັນບອກຊື່ເນາະ. ໂດຍ ແມ່ນແຫຼະເນາະ. ມີແຕ່ເບິ່ງໄປນີ້ເນາະ. ໂດຍ ກໍຍັງບໍ່ໄດ້ສະເຫຼີຍຢູ່. ອີກສາມມື້ພຸ້ນ. ໂດຍ ປ້າ ຄືດົນແທ້. ທາງນີ້ກໍລຸ້ນແລ້ວລຸ້ນອີກຢູ່ ພີ່ນ້ອງເອີຍ. ໂດຍ. ເອົາ ກະ ໄວອີ່ຫຼີເນາະ. ໂດຍ ເຮັດເນາະ ກະເປັນຂອງໃຜກະດີໃຈນຳເນາະ ພີ່ນ້ອງເອີຍ. ບໍ່ວ່າຊິເປັນຂອງໃຜກະດີໃຈນຳ ທາງບ່າວໄລກະ ພີ່ນ້ອງເອີຍ ຫຼືວ່າ ເບິ່ງຊື່ໆ ຢ່າບອກບ້ານຊື່ວ່າບ້ານໃດ. ເຈົ້າກໍໃຫ້ລາວຊິມຕິ ຊິມໃສ່ຫູໄດ້ບໍ່ ບາດຊິ ວ່າເປັນຂອງໃຜບາດຊິ. ເດົາ ເດົາ. ຖ້າວ່າເປັນ ບໍ່ໄດ້ຖາມກໍໄດ້ ຂອງໃຜມັນຕອບຍາກ. ເນາະ. ແຕ່ວ່າຢ່າຮູ້ວ່າບ້ານໃດຊື່ໆ. ໂອ້ຍ ກໍຮູ້ແລ້ວບ້ານໃດວະ. ຄັນວ່າລຸ້ນ ເປັນບ້ານ ບໍ່ໄດ້ເປັນ ບອກມັນບ້ານເຈົ້າກະບໍ່ໄດ້ລຸ້ນແລ້ວເນາະ. ບອກແລ້ວ ແຕ່ວ່ານ້ອງລັງອາດຈະມີສິດຢູ່ເດ້ເນາະ. ບໍ່ ຂ້ອຍບໍ່ຄິດ. ບໍ່ຄິດບໍ່? ອັນເຈົ້າບໍ່ຄິດຢູ່ ແຕ່ເຈົ້າອາດຈະມີລຸ້ນຢູ່ເຈົ້າ. ເຈົ້າວ່າເປັນຂອງນ້ອງລັງບໍ່ຈັກ ພີ່ນ້ອງເອີຍ. ຂອງຂ້ອຍນະເດ້ ບໍ່ເຫັນບໍ່ ຫຼາຍຢູ່ FC ຄອມເມັນມາ ລັງບໍ່ ຫຼືວ່າທາງນ້ອງເປັນກາເນາະ ໂດຍ ຫຼືວ່ານ້ອງມີນານີ້ແຫຼະເນາະ ກະນ້ອງລ້ຽງນ້ອງ ໂດຍ ຫຼາຍຢູ່. ອໍ ໂດຍ ໂດຍ ແຕ່ວ່າ ໂອ້ ຮູ້ແລ້ວ ຂອງໃຜ? ຂອງເຈົ້າ ຄິດວ່າຂອງໃຜ? ຂອງມີນາແມ່ນບໍ່? ມີນາໄປບໍ່ອັນນັ້ນເດ້. ແຕ່ວ່າທາງບ່າວໄລກໍຄິດວ່າໜ້າຈະເປັນຂອງນ້ອງມີນາ ເພາະວ່າທາງບ່າວບຸນຄົງພາໄປເລືອກ ໂດຍ ໄປເລືອກສີເນາະ. ວ້າ ກະຍັງບໍ່ຮູ້ຢູ່ເນາະ ແຕ່ວ່າຍັງບໍ່ໄດ້ອັນນັ້ນຢູ່ ແຕ່ວ່າລາວຍັງບໍ່ສະເຫຼີຍພີ່ນ້ອງເອີຍ ແຕ່ວ່າເຮົາເລົ່າໆໄວ້ ຄັນບໍ່ແມ່ນຂອງນ້ອງຕົ້ນກ້າເນາະ ຄັນບໍ່ແມ່ນຂອງນ້ອງຕົ້ນກ້າ ຂອງນ້ອງມີນາ ຂອງນ້ອງມີນາ ຂ້ອຍເຊື່ອແລ້ວ ອັນເຈົ້າຂອງນ້ອງລັງນີ້ມີຢູ່ 5% ເນາະ ອາດຈະເປັນໄປໄດ້ ບໍ່ໄດ້ຄິດເລີຍເດ້ ເຈົ້າບໍ່ຄິດເລີຍບໍ່? ນັ້ນແຫຼະ ຊິເປັນຂອງເຈົ້າແຫຼະ. ໂອ້ຍ ບໍ່ແມ່ນ ເປັນຂອງ ອ້າວ ສິ່ງທີ່ ເອົາ ລາວທັນໄດ້ມອບເດ້ ລາວຍັງໃຫ້ລຸ້ນຢູ່. ໂອ້ ບໍ່ເຊື່ອ. ໂອ້ ຄັນລາວ ຊັ້ນລາວຊິໃຫ້ລຸ້ນບໍ? ມີນາເບິ່ງຄລິບນີ້ກະມີຄົນຢາກສະໄພລົດ. ນ້ອງລັງ ເຈົ້າເປັນຜູ້ໃດກັນ ແຕ່ວ່າເຫັນມີນາມັນເລື່ອງລົດ. ເອົາ ມີແຕ່ອັນມື້ອື່ນຄັນວ່າງກະມາຫຼິ້ນເຮືອນເຮົາເດີ ເພາະວ່າເຂົາເຈົ້າກິນແບບວ່າເຮັດບຸນເຂົ້ານີ້ແຫຼະ. ໂອ້ ເຮັດບຸນເຂົ້າ. ໂດຍ ໂດຍ ໂດຍ. ແລ້ວກະບອກທາງລຸງນອດແດ່ເນາະ. ໂດຍ. ບໍ່ໄດ້ມີຫຍັງດອກ. ພໍດີແລ້ວ ຊິຊວນນ້ອງລັງໄປ ຊິຍ່າງໄປຊື່ໆ ແລ້ວກໍ ຖ້າໄປພ້ອມລາວບ່າວກໍໄດ້. ນັ້ນເຫລອ? ແມ່ນ ຖ້າໄປພ້ອມກັບທີມງານຊຸມລາວບ່າວກໍໄດ້. ຍັງຄາວຽກຕົວນີ້ແດ່ນະ ກໍມັນ ຄາວຽກຕົວໃດ? ໂຕ ລົດນີ້ບໍ່? ເຂົາເຮັດບຸນເຂົ້າ. ອໍ ໃຫ້ວິດຕົວນີ້ກ່ອນຈັ່ງສະເຫຼີຍເນາະ. ແມ່ນ. ໂອ້ຍ ຜູ້ລຸ້ນກະລຸ້ນຂີ້ແຕກຂີ້ແຕນຢູ່ເດນີ້ພີ່ນ້ອງເອີຍ. ເພາະວ່ານ້ອງມີນາ ມີນາ ໃຈສະດຸດຊິຂາດແລ້ວທາງນີ້ພີ່ນ້ອງເອີຍ ຜູ້ລຸ້ນນີ້ກະ ບໍ່ໄດ້ຫຼຸດບໍ່ໄດ້ຂາດ ຍັງຮູ້ຊື່ໆເດ້. ທາງນ້ອງມີນາກະເຮົາກໍບໍ່ໄດ້ບອກ. ເພິ່ນບໍ່ຮູ້ບໍ່? ບໍ່. ເພິ່ນກໍວ່າເພິ່ນບໍ່ຮູ້. ຖາມທາງນ້ອງໄຊ ທາງນ້ອງໄຊນະຮູ້ ນ້ອງໄຊວ່າ ໄຊຮູ້ແລ້ວ ເຮົາບອກແລ້ວນະ. ແຕ່ວ່າເຮົາເວົ້າວ່າບໍ່ບອກເດີໃຜກໍເດີ ແຕ່ເຮົາສອງຄົນ. ໂອ້ ນ້ອງໄຊຊິບອກ ບໍ່ບອກ ບໍ່ບອກ. ໂອ້ ແຕ່ຂ້ອຍພີຖາມຍັງບໍ່ບອກ. ເຂົາວ່າບອກໄດ້ບໍ່ ເປັນຜູ້ຍິງຫຼືຜູ້ຊາຍ? ບໍ່ບອກ ຄັນບອກເຈົ້າກໍຮູ້ວ່າ. ເອົາ ກໍຂໍໃຫ້ເປັນຂອງນ້ອງລັງເດີເນາະ. ເຈົ້າຂັບລົດເປັນແລ້ວບໍ່? ບໍ່ໄດ້ຊະ. ວ່ານະ ເລື່ອງລົດນີ້ກະນ້ອງນຳຕອນນັ້ນກໍບໍ່ໄດ້ເປັນເນາະ. ໂດຍ. ລອງຮຽນເອົາ. ແຕ່ວ່າຄັນໄດ້ນະເປັນ. ແມ່ນ. ຫັ້ນ ລາວເວົ້າແນວນີ້ ເຈົ້າມີຫວັງໃດ໋. ນີ້ເດ້ລົດ ບໍ່ໄດ້ຄິດເລີຍ ບໍ່ໄດ້ຄິດເລີຍ. ນີ້ລົດເຈົ້າດິ ລັງ ນີ້ເດ້ລົດເຈົ້າ. ອັນນີ້ບໍ່? ໂດຍ ໂດຍ. ເອົາເນາະ ບໍ່ວ່າຊິເປັນຂອງໃຜກະດີໃຈນຳພີ່ນ້ອງເອີຍ. ຢາກຮູ້ຊື່ຊື່ໆ ຢາກຮູ້ ຢາກຮູ້ຊື່ ຢາກຮູ້ຊື່ໆ ຢາກຮູ້ບ້ານຊື່ໆ ຢາກຮູ້ບ້ານ. ນ້ອງ ແຕ່ເຈົ້າຄິດວ່າເປັນຂ້ອຍ ຂ້ອຍບໍ່ຄິດ. ທາງນ້ອງໄຊວ່າ ຢູ່ບໍລິເວນນີ້ ນ້ອງໄຊວ່າ. ນ້ອງໄຊກໍບໍ່ຍອມບອກ. ເອົາ ຈັ່ງໃດກໍລໍລຸ້ນຕິດຕາມເບິ່ງທາງຊ່ອງບ່າວບຸນຄົງເນາະ ພີ່ນ້ອງເອີຍ ວ່າຊິເປັນໃຜຜູ້ໂຊກດີເນາະ ຫຼືວ່າອາດຈະເປັນບ່າວໄລບໍ່ເນາະ ພີ່ນ້ອງເອີຍ. ຍ້ອງຕົວເອງແລ້ວອັນນີ້. ເອົາ ຍ້ອງແລ້ວເນາະ ໃຜຊິບໍ່ໃຫ້ຄວາມຫວັງຕົວເອງເນາະ. ໂດຍ. ຄົນເຮົາມັນຕ້ອງມີຄວາມຫວັງແດ່ນ້ອງລັງ. ບໍ່ ບໍ່ຄິດ. ເຈົ້າບໍ່ມີບໍ່ເຈົ້າ? ຂ້ອຍບໍ່ໄດ້ຄິດແບບ ເຈົ້າບໍ່ຄິດ. ຄົນເຮົາຕ້ອງມີຄວາມຫວັງພີ່ນ້ອງເອີຍ. ຫວັງຫຍັງ ບໍ່ໄດ້ສະໄພເຮົາຊະໜ້ອຍເນາະ. ອ້າວ ເພິ່ນທັນໄດ້ສະເຫຼີຍເດ້ ເຮົາຕ້ອງມີຄວາມຫວັງ. ຖ້າເພິ່ນສະເຫຼີຍແລ້ວ ເຮົາຈັ່ງເບິດຫວັງ. ແຕ່ນີ້ເຮົາຍັງມີຫວັງຢູ່ໃດ໋. ມີກໍມີຊະ. ບໍ່ແມ່ນຜູ້ຍິງກັບຜູ້ຊາຍນີ້ແຫຼະໄປ. ເນາະ ບໍ່ແມ່ນຜູ້ຍິງກັບຜູ້ຊາຍ. ບໍ່ແມ່ນຜູ້ຍິງກັບຜູ້ຊາຍນີ້ແຫຼະພີ່ນ້ອງເອີຍ. ເອົາ ເອົາ ໂອເຄ. FC ກໍຍັງຊິລໍລຸ້ນໄດ້. ໂດຍ. ໂອ້ຍ ຜູ້ເພິ່ນລໍລຸ້ນກໍລໍລຸ້ນຢູ່ພີ່ນ້ອງ. ຍັງບໍ່ໄດ້ເປີດເຜີຍ. ແຕ່ວ່າ 90% ເດີ 90% ນີ້ໜ້າຈະເປັນນ້ອງຕົ້ນກ້າເນາະ 80% ນີ້ໜ້າຈະເປັນນ້ອງມີນາ. ມີນາ 100% ໄປເລີຍເລີຍ. 100 ເລີຍເນາະ. 100 ເລີຍ. 100 ເລີຍ. 100 100 ໃຊ່ເອົາ. ທາງລຸງວ່າ 100 ເລີຍ ທາງນ້ອງມີນາເນາະ. 100 ເນາະ ແຕ່ວ່ານ້ອງລັງນີ້ມີຢູ່ປະມານ 10 ຫຼື 5% ນ້ອງລັງ 0% 0% ມາ. ເອົາດີ ເອົາໄວ້ໃຫ້ລຸ້ນນະ. ໂດຍ ບໍ່ແນ່ໃດ໋. ເອົາ ນ້ອງຂ້ອຍກໍຄິດຄືລຸງ ຄິດຄືລຸງ. ໂອເຄຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ພົບເຈີກັນມື້ອື່ນເນາະ. ສະບາຍດີເດີພີ່ນ້ອງເດີ.